ເກີດເຫດລົດຕູ້ຂົນແຮງງານລາວໄປຕໍ່ພາສປອດຊົນທ້າຍລົດພ່ວງ. ສະບາຍດີ ສະບາຍດີ ເອັຟຊີ ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດພີ່ນ້ອງ ລົດຕູ້ຂົນແຮງງານລາວໄປຕໍ່ພາສປອດ ໄດ້ເກີດເຫດຊົນທ້າຍລົດພ່ວງ 18 ລໍ້. ປາດ ພີ່ນ້ອງ ນີ້ຄືເປັນເຫດການນະຄັບ ເກີດຂຶ້ນຢູ່ທີ່ຊົນບູລີນະພີ່ນ້ອງ. ກໍຄືຕາມຂ່າວເນາະ ບອກວ່າເກີດເຫດຢູ່ຊົນບູລີນະ ມີລົດຕູ້ຂົນແຮງງານລາວນະຄັບ ໄປຕໍ່ພາສປອດ. ກ່ອນອື່ນເບິດນະ ກໍຂໍໃຫ້ທຸກຄົນປອດໄພ. ນີ້ຄືເປັນແຮງງານລາວເນາະ ທີ່ຖືພາສປອດທ່ອງທ່ຽວຢູ່ເນາະ ແລະ ກຳລັງເດີນເລື່ອງທີ່ເຂົ້າ MOU ເນາະ ແຕ່ວ່າພາສປອດໝົດກ່ອນເນາະ ກໍເລີຍໄດ້ແບບໄປຕໍ່ເນາະ ໄປຕໍ່ພາສປອດ ໄປປ້ຳເຂົ້າມາໃໝ່ນະ ເພື່ອລໍຄິວ ຫຼືວ່າລໍການເຂົ້າ MOU ເນາະ. ອັນນີ້ກໍຄືເປັນແຮງງານລາວເນາະ ໄດ້ຮັບບາດເຈັບຈາກເກີດເຫດຄັ້ງນີ້ເນາະ. ກ່ອນອື່ນກໍຂໍໃຫ້ທຸກຄົນປອດໄພເນາະ. ເບິ່ງຈາກສະພາບແລ້ວ ປາດ ພີ່ນ້ອງ ເປັນຕາໜ້າສົງສານນະ ເປັນຕາໜ້າສົງສານເນາະ. ນີ້ແຫຼະ ຈາກບ້ານເກີດເມືອງນອນມາໄກພີ່ນ້ອງ ແລ້ວສຸດທ້າຍກໍຍັງໄດ້ມາເຈີແບບນີ້ອີກ. ປາດ ເປັນເຫດການທີ່ແບບວ່າບໍ່ຢາກໃຫ້ເກີດເນາະ. ຜ່ານມາກະເຫັນເລື້ອຍໆນະ ເຫັນຕະຫຼອດ ເຫັນເລື້ອຍໆເນາະ. ເພາະວ່ານີ້ລົດຕູ້ເນາະ ເພາະວ່າຈະໄປກາງຄືນນະພີ່ນ້ອງນະ ຈະເດີນທາງຈາກກຸງເທບເນາະ. ສ່ວນມາກກໍຄືແຮງງານລາວເນາະ ມາເຮັດງານຢູ່ໃນປະເທດໄທເນີ້ຍ ກໍຄືສ່ວນມາກຈະຢູ່ໃນກຸງເທບ ແລະ ເດີນທາງຈາກກຸງເທບເນາະ ກໍຄືໄປ ກໍມີຫຼາຍຈຸດເນາະ ໄປກໍຄືໜອງຄາຍເນາະ ພວກນີ້ກໍຈະເປັນມຸກດາຫານ ແລ້ວກໍຈະເປັນຊ່ອງເມັກເນາະ ກໍຈະມີຫຼາຍໆຈຸດຢູ່ນະ ສອງສາມຈຸດພຸ້ນນະ ທີ່ວ່າທາງບໍລິສັດພາໄປເນາະ. ອັນນີ້ກໍຄືຈະເປັນບໍລິສັດໂດຍສະເພາະເລີຍນະ ທີ່ວ່າພາແຮງງານລາວນີ້ນະ ໄປຕໍ່ພາສປອດ. ກໍຄືທັງໝົດເນາະ ທີ່ວ່າເດີນທາງໄປ ທີ່ວ່າເຫັນຂ່າວ ກໍຄືບາດເຈັບຫຼາຍຢູ່ນະ. ບາດເຈັບທັງໝົດກໍຄືມີຢູ່ຈັກຄົນວະ 14 ຄົນຊັ້ນບໍ ຄືວ່າຈັ່ງຊີ້ລະ ບ່າວລຳກໍຈຳບໍ່ໄດ້ ເພາະວ່າເປັນເຫດການທີ່ອາດຈະຄົນຂັບຫຼັບໃນບໍ ຫຼືວ່າຈັ່ງໃດນະຄັບ. ອັນນີ້ກໍຍັງບໍ່ຮູ້ເນາະ ກະລໍຟັງເຈົ້າໜ້າທີ່ເນາະ ອອກມາຊີ້ແຈງອີກທີໜຶ່ງນະຄັບ. ເພາະວ່າເຫດການຄັ້ງນີ້ນະ ເຫດການແບບນີ້ມັນບໍ່ໄດ້ເກີດຂຶ້ນແຄ່ຄັ້ງດຽວ ພາຍໃນແບບເດືອນສອງເດືອນມານີ້ນະ ພີ່ນ້ອງ ກໍຄືເກີດຕິດໆເລີຍນະ ເກີດຕະຫຼອດເລີຍທຸກວັນເນີ້ຍ. ເພາະວ່າຫຍັງເນາະ ກໍຄືເດີນທາງກາງຄືນພີ່ນ້ອງ ກາງຄືນກໍຄືເປັນຊ່ວງທີ່ວ່າຄົນຫຼັບຄົນນອນ ແລະ ຄົນຂັບອາດຈະເກີດການຫຼັບໃນບໍ ຫຼືວ່າຈັ່ງໃດເນາະ ເພາະວ່າຂັບລົດຕະຫຼອດເນາະ ອາດຈະອ່ອນເພຍເນາະ ຫຼັບໃນ ເພາະວ່າເປັນຊ່ວງກາງຄືນ ເປັນຊ່ວງທີ່ຄົນຫຼັບຄົນນອນ ແລະ ແຮງງານລາວທີ່ຢູ່ໃນລົດກໍໄດ້ຮັບບາດເຈັບຫຼາຍຄົນທຸກຄົນ. ອັນນີ້ກໍຄືເປັນເຫດການທີ່ແບບສະເທືອນຂວັນນະພີ່ນ້ອງ ບາງຄົນກໍຄືມີອາການແບບສາຫັດເລີຍກໍມີເນາະ ກໍຄືຄົນທີ່ເຈັບໜັກທີ່ສຸດກໍຄືນັ່ງຂ້າງໜ້ານະ ນັ່ງຂ້າງໜ້າ. ເປັນເຫດການແບບນີ້ຊ້ຳຊ້ອນ ຊ້ຳຊ້ອນ ແລະ ບ່າວລຳກະບໍ່ຮູ້ຄືກັນວ່າເປັນຫຍັງ ຄົນລາວເປັນຫຍັງເຖິງແບບວ່າຢາກໄປນັ້ນແບບນີ້ເນາະ. ເພາະວ່າອັນນີ້ກໍຄືຖ້າວ່າໄດ້ງານດີໆ ຫຼືວ່າເຈົ້ານາຍດີໆນະ ກໍຂໍໃຫ້ເພິ່ນເຮັດໃຫ້ ແລ້ວໃຫ້ເພິ່ນຫັກຈາກເງິນເດືອນກໍໄດ້ພີ່ນ້ອງ ເພາະວ່າທຸກວັນນີ້ມັນຖືກນະ ເຮັດບັດ MOU ທຸກວັນນີ້ພຽງແຕ່ໝື່ນຕົ້ນໆ ຄືໃນຊ່ວງທີ່ບ່າວລຳທຳກໍ 13,000 ນະ ແຕ່ທຸກວັນນີ້ພຽງແຕ່ໝື່ນຕົ້ນໆເອງ ໝື່ນນິດໆ ມັນບໍ່ໄດ້ແພງຂະໜາດນັ້ນ. ມາປຽບທຽບກັບ ມາຄິດໃສ່ແບບນີ້ແລ້ວ ມັນກໍຄຸ້ມຄ່າທຸກຄົນ ເພາະວ່າໜຶ່ງມາເນາະ ເຮົາບໍ່ຕ້ອງໄປຢ້ານ ເວລາທຳງານນະ ບໍ່ຕ້ອງໄປຢ້ານຫຍັງ ແລະ ເຮົາຢາກເຮັດຫຍັງ ເຮົາຢາກທຳຫຍັງກໍສະດວກສະບາຍ ໃນເມື່ອເຮົາຢູ່ຖືກຕ້ອງຕາມກົດໝາຍ ແລະ ໃນເລື່ອງຂອງທີ່ ອັນເນີ້ຍນະ ທີ່ໄປຕໍ່ພາສປອດນະຄັບ ມັນສ່ຽງນະຄັບ ເດີນທາງກາງຄືນເນີ້ຍສ່ຽງນະ ນັ່ງລົດຕູ້ໄປຕໍ່ພາສປອດເນີ້ຍນະ ນັ່ງລົດແບບຫຼາຍຊົ່ວໂມງ ເຈົ້າຂອງຄົນຂັບ ເຈົ້າຂອງບໍລິສັດນະ ຫຼືວ່າພະນັກງານຂັບລົດ ອາດຈະເກີດຄວາມເມື່ອຍລ້າ ອ່ອນເພຍ ຫຼັບໃນ. ເພາະວ່າເມື່ອເດືອນທີ່ແລ້ວນະຄັບ ເມື່ອເດືອນທີ່ແລ້ວນີ້ກໍເກີດເຫດອີກຄັນໜຶ່ງ ຕົກມາໃນເດືອນນີ້ກໍເກີດອີກ ເກີດຢູ່ຊ້ຳຊ້ອນ. ສະນັ້ນແລ້ວ ສິ່ງທີ່ເຮົາຫຼີກລ່ຽງໄດ້ກໍຄວນຫຼີກລ່ຽງນະ. ອັນນີ້ບ່າວລຳກໍຂໍຝາກເຖິງແຮງງານລາວຂອງເຮົາທຸກຄົນເນາະ ທີ່ວ່າມາທຳການທຳງານຢູ່ໃນປະເທດໄທ ເພາະວ່າບາງຄົນກະມັກງ່າຍນະຄັບ ບໍ່ຢາກເຮັດ ບໍ່ຢາກທຳ ຖືພາສະປອດທ່ອງທ່ຽວທຳມະດານະ ມັນກະສ່ຽງ ສ່ຽງຫຍັງຫຼາຍຢ່າງນະຄັບ ໃນບ່ອນທຳງານກະສ່ຽງນະ ເພາະວ່າເຈົ້າໜ້າທີ່ໄທຕອນນີ້ເພິ່ນກະເຂັ້ມງວດໃນເລື່ອງຂອງການທີ່ເປັນແຮງງານເຖື່ອນນະຄັບ ທຳງານແບບຜິດກົດໝາຍ ແອບເຮັດແອບທຳທຸກຄົນ. ນີ້ແຫຼະຄັບ ມັນກະມີຄວາມສ່ຽງຫຍັງຫຼາຍໆຢ່າງ. ສະນັ້ນແລ້ວເນາະ ອັນນີ້ບ່າວລຳກະຢາກຝາກເຖິງແຮງງານລາວຫຼາຍໆຄົນທີ່ວ່າມາເຮັດງານຢູ່ໃນປະເທດໄທນະຄັບ ຢາກໃຫ້ເຮັດບັດ MOU ຊະ. ມັນອາດຈະເສຍຫຼາຍແດ່ ແຕ່ມັນກະຄຸ້ມຄ່ານະ ຄຸ້ມຄ່າ. ເຮົາບໍ່ຕ້ອງໄປຫຼົບໆຊ້ອນໆ ບໍ່ຕ້ອງໄປສົມໄປສ່ຽງກັບການນັ່ງລົດຕູ້ໄປຕໍ່ພາສະປອດຢູ່ແບບນີ້ນະ. ອັນນີ້ບ່າວລຳກະຢາກໃຫ້ເຮັດນະຄັບ ເພາະວ່າຫຍັງ ມັນເຮັດແລ້ວມັນກະສະດວກສະບາຍຕໍ່ຕົວເອງຫັ້ນລະ. ເພາະວ່າເມື່ອກ່ອນບ່າວລຳເອງກໍເຄີຍຄືກັນເນາະ ເພາະວ່າຕອນນັ້ນທາງບໍລິສັດເນາະ ຍັງບໍ່ໄດ້ເປີດເນາະ ຍັງບໍ່ໄດ້ເປີດຮັບແບບຄົນທຳໃໝ່ຊີ້ ມັນຈະເປັນຊ່ວງນະຄັບ ມັນຈະເປັນຊ່ວງ ຊ່ວງນີ້ ສົມມຸດວ່າຊ່ວງນີ້ ໃນໄລຍະເວລາ 1 ປີບໍ ຫຼືວ່າ 4-5 ເດືອນນະຄັບ ຫຼືວ່າເຄິ່ງປີເນາະ ກໍເປີດໃຫ້ທຳສຳລັບຄົນໃໝ່ ສຳລັບຄົນທີ່ວ່າຍັງບໍ່ມີ MOU ຈັ່ງຊີ້ນະຄັບ. ຖ້າສົມມຸດວ່າຄົບປຸບ ເຂົາເຈົ້າຈະປິດຮັບທັນທີ ປິດຮັບແລ້ວ ພໍຈົບຊຸດທີ່ວ່າທຳໃໝ່ນີ້ແລ້ວ ບາດນີ້ເຂົາເຈົ້າຈະເປີດຕໍ່ໄປ ກໍຄືເປີດຕໍ່ MOU ຄົບ 2 ປີ ເຂົາເຈົ້າຈະສະຫຼັບສັບປ່ຽນກັນໄປແບບນີ້ນະ ທາງບໍລິສັດນະຄັບ ເຂົາເຈົ້າຈະສະຫຼັບສັບປ່ຽນກັນໄປແບບນີ້. ແຕ່ຖ້າອັນນັ້ນ ຕໍ່ເນາະ ເປີດຕໍ່ທີ່ຄົບ 2 ປີເສັດນະຄັບ ຜ່ານໄປ ເຂົາເຈົ້າກໍຈະເປີດໃຫ້ທຳໃໝ່ອີກ ສຳລັບຄົນທີ່ວ່າຍັງບໍ່ເຄີຍທຳຈັ່ງຊີ້ນະ ນະຄັບ ເພິ່ນຈະສະຫຼັບສັບປ່ຽນກັນໄປແບບນີ້. ສະນັ້ນແລ້ວເນາະ ໂອກາດ ໃນເມື່ອມີໂອກາດທີ່ວ່າເພິ່ນເປີດຮັບເປີດທຳ ກໍຟ້າວເຮັດຟ້າວທຳຊະພີ່ນ້ອງເນາະ ເພື່ອສະດວກສະບາຍ ເພື່ອປອດໄພຕົວໂຕເອງຫັ້ນລະນະ. ອັນນີ້ບ່າວລຳກໍຂໍຝາກເຖິງແຮງງານລາວຂອງເຮົານະຄັບຜົມ ນະຄັບ. ສຳລັບຄລິບນີ້ເນາະ ບ່າວລຳກໍຈະຂໍຝາກກັບພຽງແຄ່ນີ້ເນາະ ຂໍຂອບຄຸນຄັບຜົມ.